ປັນຈັ່ງໃດ ບ່າວສຸກ ຕົງປົກຢູ່ບໍ່? ໂອ້ຍ ໄປຖາມນຳອ້າຍເພິ່ນ ເພິ່ນເວົ້າບໍ່ຕົງ ໂອ້ຍ. ອັນນີ້ເພິ່ນສ່ອງເບິ່ງໜ້າ ຕົງປົກຢູ່ບໍ່? ໃຊ້ໄດ້ຢູ່ບໍ່ສ່ຳນີ້? ໃຊ້ໄດ້ຢູ່. ໃຊ້ໄດ້ຢູ່ເນາະ ເດ້ ເຮັດຈັ່ງໃດ ໄປພໍ້ກັນຢູ່ຈັ່ງໃດ? ພໍ້ເພິ່ນທາງເຟສ ເຫັນຄລິບເພິ່ນແລ້ວກໍທັກໄປຫາ. ໂອ້ ເຫັນຄລິບເພິ່ນທັກໄປຫາ ກໍຮູ້ຕະມາວ່າເພິ່ນມີເມຍຫຼາຍຄົນນະ. ຮູ້. ບ່າວສຸກເຂີນ ຍິ້ມແຂ້ວແຫ້ງລະ ທຸກຄົນເອີຍ. ເຂົາເວົ້າໂລເລເລຫຼາຍຄົນນະ. ຮູ້ແຕ່ວ່າມັກເນາະ ມີເມຍກໍຢ່າມັກເດ້ເພິ່ນວ່າ. ໂອ້ຍ ບ່າວສຸກນີ້ມີຂອງດີປານນັ້ນບໍ່ນີ້? ບໍ່ມີນານະ. ບໍ່ມີບໍ່? ເປັນຫຍັງຊະ ຜູ້ສາວສະມາຕິດດີແທ້? ໂອ້ຍ ບໍ່ໄດ້ຕິດນະ. ຢ່າບອກໄດ້ວ່າ ຢ່າບອກໄດ້ວ່າຫຼໍ່ນະ. ໂອ້ຍ ຈັກຫຼໍ່ຈັກຫຍັງເລີຍ. ເພິ່ນວ່າເພິ່ນໄປພໍ້ທຳອິດນີ້ ພໍ້ໃນຄລິບເນາະ ຖືກໃຈແລ້ວກໍເລີຍທັກໄປຫາໃນເຟສ. ມື້ນີ້ນັດເຈີກັນ. ກໍເລີຍມານັດເຈີກັນບັດນີ້ ຖືກໃຈ. ບໍ່ທັນລະມີຄູ່ໄປເຄົາດາວຕິ? ບໍ່ມີບໍ່? ວ້າຍ ໄປກໍໄປນະ ວ່າງເນາະ. ວ່າ ໄປກໍໄປໄດ້ເດີ ເພິ່ນວ່າຫັ້ນເດ. ໂອ້ ຜູ້ສາວນ້ອຍນີ້ເພິ່ນກໍເວົ້າເປັນເນາະ. ໂອ້ຍ ເພິ່ນຊິໄປອອກເດດກັບບ່າວສຸກເພິ່ນວ່າ. ໄປເທົ່າໃດກໍໄປເນາະ ເພິ່ນວ່າ. ບໍ່ ຊິໄປສອງຄົນບໍ່ ຫຼືເອົາຂ້ອຍໄປນຳ? ໂອ້ຍ ອີ່ໜ້ານີ້ເອົາໄປບໍ່ໄດ້ແລ້ວ. ຄັນວ່າລາວຊິໄປນຳເຮົາກໍ ໂອ້ຍ ໄປສອງຄົນເຮົາ. ບໍ່ ເພິ່ນຊິໄປສອງຄົນເພິ່ນໄດ໋ ທຸກຄົນເອີຍ ບາດນີ້. ສາວເຂັມເນາະ ທຸກຄົນວ່າຈັ່ງໃດ? ມັນຊື່ຄືກັນແທ້ເດ. ຊື່ຄືກັນອີ່ຫຼີນະ. ຕາຮັກຕາແພງ. ສາວເຂັມນັ້ນກັບເຂັມນີ້ ໂຕໃດຕາຮັກກວ່າກັນ? ໂອ້ຍ ສູ້ເຂັມນີ້ບໍ່ໄດ້ດອກ. ບໍ່? ເຂັມນີ້ນະ ສູ້ເຂັມນີ້ບໍ່ໄດ້ເນາະ.